ວັນທີ 8 ເດືອນມິຖຸນານີ້, ກອງບັນຊາການທະຫານແຂວງຈຳປາສັກໄດ້ຈັດພິທີເປີດຊຸດອົບຮົມໄລຍະສັ້ນ ກ່ຽວກັບວຽກງານຂ່າວສານສື່ມວນຊົນທົ່ວກອງບັນຊາການຄັ້ງທີ 2 ໂດຍການເປັນປະທານຂອງສະຫາຍພັນເອກ ສິດປະເສີດ ນວນມະນີວົງ ຫົວໜ້າການທະຫານກອງບັນຊາການທະຫານແຂວງຈຳປາສັກ, ມີຄະນະພັກຄະນະບັນຊາຫົກຫ້ອງກອງບັນຊາການ, ກົມກອງອ້ອມຂ້າງ, ແຂກຖືກເຊີນ, ຄູອາຈານທີ່ມາຈາກກົມໂຄສະນາອົບຮົມ, ກົມໃຫຍ່ການເມືອງກອງທັບ, ບັນດານັກຝຶກອົບຮົມທີ່ມາຈາກເກົ້າຕົວເມືອງ, ໜຶ່ງນະຄອນ, ກອງພັນ, ກອງຮ້ອຍເອກະລາດ, ກອງຮ້ອຍທະຫານຊາຍແດນທີ່ຂຶ້ນກັບກອງບັນຊາການເຂົ້າຮ່ວມ. ສະຫາຍພັນໂທ ຈັນທະລາ ແກ້ວສີຫາວົງ ຫົວໜ້າພະແນກໂຄສະນາອົບຮົມ ກອງບັນຊາການທະຫານແຂວງຈຳປາສັກ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງຈຳປາສັກ ວ່າດ້ວຍການອະນຸມັດເປີດຊຸດອົບຮົມໄລຍະສັ້ນ ວຽກງານຂ່າວສານສື່ມວນຊົນ ພ້ອມທັງຜ່ານແຜນການຝຶກອົບຮົມວຽກງານດັ່ງກ່າວ. ເຊິ່ງຈຸດປະສົງຂອງການເປີດຊຸດອົບຮົມຄັ້ງນີ້ ກໍເພື່ອເປັນການຍົກສູງທາງດ້ານລະດັບຄວາມຮູ້ຄວາມສາມາດ ໃຫ້ແກ່ພະນັກງານນັກຮົບ ແລະ ບັນດາກຸ່ມກອງຢ່າງແຂງແຮງ, ກຳແໜ້ນຕໍ່ແນວທາງການປ່ຽນແປງໃໝ່ຢ່າງຮອບດ້ານຂອງພັກ, ກຳແໜ້ນດ້ານທິດສະດີ, ຫຼັກການຂອງວຽກງານຂ່າວສານສື່ມວນຊົນ. ນອກນັ້ນກໍຍັງເປັນການຊຸກຍູ້ສົ່ງເສີມຕາໜ່າງຂ່າວລົງສູ່ຮາກຖານ ແລະ ໂຄສະນາເຜີຍແຜ່ນຳເອົາແນວທາງແຜນນະໂຍບາຍຂອງພັກ, ໝາກຜົນ, ຜົນງານຕ່າງໆຂອງກົມກອງອອກສູ່ສັງຄົມ. ສຳລັບເນື້ອໃນເອກະສານອົບຮົມມີທັງໝົດສອງພາກ ຄື ພາກທິດສະດີ ແລະ ພາກປະຕິບັດຕົວຈິງ, ກຳນົດເວລາ 5 ວັນຈຶ່ງຈະສຳເລັດ.